ສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນໃນຊ່ວງບ່າຍໆ ແດດໆ. ໂອ້ຍ ມື້ນີ້ຮູ້ສຶກວ່າແຮງຮ້ອນແຮງຂຶ້ນເລື້ອຍໆນະ. ຫຼັງຈາກທີ່ປູກມັນແລ້ວກະພັກຜ່ອນ ພັກທ່ຽງພັກບ່າຍຈັກໜ່ອຍ ກະຊິລົງໄປຕໍ່. ໃນລະຫວ່າງພັກຜ່ອນນີ້ກະຊິມາເວົ້າເລື່ອງຊິງເນາະ ຊິງດັກນົກກະທາ ຫຼືວ່າເກງດັກນົກກະທາທີ່ FC ເພິ່ນສັ່ງຊື້. ເພິ່ນສັ່ງນຳບ່າວອາທິດ ແຕ່ບ່າວອາທິດບໍ່ໄດ້ສານເອງດອກ ກະເອົາມາຈາກເຂົາເຈົ້າຫັ້ນແຫຼະ ແຕ່ກະເອົາມາຂາຍໃຫ້ເຂົາເຈົ້າຊື່ໆ ເຮົາກະບໍ່ໄດ້ສານເອງ ເຮົາສານບໍ່ເປັນ. ນີ້ເດ້ FC ຈາກແຂວງໄຊສົມບູນເນາະ ເພິ່ນວ່າຢາກໄດ້ຊິງດັກນົກກະທາ. ແຂວງໄຊສົມບູນກະພາກເໜືອຂອງລາວເຮົາເນາະ ຢູ່ທາງເຂດເພິ່ນຄືຊິຫຼາຍນົກກະທາ ນົກກະທາທຸ່ງ. ມີແຕ່ແບບນີ້ໄດ໋ ຝາກໃຫ້ ເອົາແບບນີ້ເລີຍ. ແຕ່ວ່າບໍ່ມີໄມ້ເນາະ ໄມ້ນີ້ໃຫ້ເພິ່ນເອົາໄປເຮັດເອງ ເພາະວ່າເຮົາບໍ່ມີເວລາ. ອັນນີ້ກະຍາດເວລາມາແລ່ນໄປເອົານຳເຂົາເຈົ້າໄກເຕີບ. ກະເທີນວ່າກະມີຄົນຢາກຂາຍ ແລ້ວກະມີຄົນຢາກໄດ້ ເຮົາກະເລີຍໄປເອົາມາໃຫ້. ເພິ່ນວ່າເອົາໄປແລ້ວເອົາໃສ່ບໍ່ເປັນໄດ໋ບ່າວອາທິດ ວ່າຊັ້ນ. ອ້າວ ຄືວ່າແນວນັ້ນ ມັນບໍ່ຍາກເນາະ ເອົາຊິງນີ້ມາໃສ່ໄມ້ມັນບໍ່ຍາກນີ້. ເບິ່ງ ຊິເອົາແບບຢ່າງມາໃຫ້ເບິ່ງ ນີ້ ແບບຢ່າງຂອງບ່າວອາທິດກະບໍ່ໄດ້ງາມໄດ້ຫຍັງດອກ. ແຕ່ກ່ອນມີຫຼາຍ ຈັກໄປປະໃສນີ້ ມີຫຼາຍຢູ່ແຕ່ກ່ອນ ແຕ່ດຽວນີ້ບໍ່ຄ່ອຍໄດ້ໃຊ້ແລ້ວ ປະໄປເລີຍນະ. ແຕ່ກ່ອນມີ 50-60 ອັນພຸ້ນໃດ໋ ແຕ່ໃນຊ່ວງຫຼັງໆ ປີກາຍນີ້ບໍ່ຄ່ອຍໄດ້ໄປຕໍ່ ມີແຕ່ເຂົ້າປ່າເຂົ້າດົງ ບໍ່ຄ່ອຍໄດ້ຢູ່ບ້ານຢູ່ໄຮ່ຢູ່ນາ ກະເລີຍຖິ້ມຊິງເລີຍ. ນີ້ ວິທີເອົາໃສ່ງ່າຍໆ ວິທີເຮັດໄມ້ກົງນີ້ ນີ້ ແນະນຳໃຫ້ເອົາໄມ້ໄຜ່ເນາະ ໄມ້ໄຜ່ ແລ້ວເອົາໄມ້ແກ່ໆ ເອົາຕິວເອົາຫຍັງມາກະໄດ້ ເອົາໄມ້ແກ່ໆ ໄມ້ອ່ອນມັນຈະມອດກິນ ຫຼືວ່າມັນຈະແບບວ່າມັນບໍ່ ນີ້ນະ ມັນບໍ່ດີດ ມັນບໍ່ຫຍັງວ່າຊັ້ນຊະ. ແຕ່ຖ້າເປັນໄມ້ແກ່ມັນຈະດີດດີ ດີດແລ້ວມັນຈະເຄັ່ງນີ້ ຕຶກນີ້. ອັນນີ້ກະຍັງບໍ່ຢາກງາມປານໃດເນາະ. ນີ້ກະບໍ່ງາມດອກ ແຕ່ກະພໍໃຊ້ຢູ່ເດ້. ມີເຊືອກມີຫຍັງ ເຊືອກນີ້ກະນີ້ເດ້ ເຊືອກຜູກນີ້ ເຊືອກຜູກນີ້ ສ່ວນນີ້ມາຜູກໃສ່ກັບຫົວອັນນີ້ ສ່ວນນີ້ມາຜູກໃສ່ກັບຄັນຢູ່ນີ້ ແລ້ວກະເອົາຢູ່ໃນນີ້ນີ້ ເອົາສ່ວນໃນບ່ວງນີ້ມາຜູກໃສ່ກັບຄັນອັນນີ້ ເຂົ້າໃຈບໍ່? ແລ້ວມັນຊິລູດບາດນີ້ ແລ້ວມັນຊິເປັນໂຕ່ງ ເຫັນບໍ່? ມັນເປັນໂຕ່ງ ມັນເປັນຖົງນີ້. ສຳລັບມືໃໝ່ເນາະ ສຳລັບອາຈານທີ່ຮູ້ກະເລື່ອນຜ່ານໄດ້ເນາະ. ອັນນີ້ອະທິບາຍໃຫ້ເພິ່ນເຂົ້າໃຈ ເພິ່ນຊື້ໄປແລ້ວເພິ່ນວ່າ ຂ້ອຍເຮັດບໍ່ເປັນວ່າຊັ້ນ. ບໍ່ຍາກເນາະ. ມັນມີເຄັດລັບມັນໃດ໋ ອັນນີ້ກະໄດ້ ຄືວ່າເຮັດຊິງນີ້ມັນມີເຄັດລັບມັນໃດ໋ ແບບວ່າເຮົາເຮັດແບບໃດໃຫ້ມັນໝານ ໃຫ້ມັນຢູ່ ແບບໃຫ້ນົກ ຫຼືວ່າບູຮານເພິ່ນວ່າໃຫ້ພາງຕານົກວ່າຊັ້ນຊະ. ເພິ່ນວ່າ ເອົານີ້ ສານນີ້ເອົາຈັກຕາ ແຕ່ນີ້ມາຫານີ້ ແລະເອົາຕະກວງມັນຈັກຕາວ່າຊັ້ນ ມັນຈັ່ງໝານ. ແຕ່ຂອງບ່າວອາທິດນີ້ມັນຖືກໂສກເລີຍເດ້ນີ້ ເອົາໄປລະໝານເລີຍ ເອົາໄປລະໝານເລີຍ ຖືກໂສກແລ້ວນີ້. ນີ້ແຫຼະນີ້ ແບບນີ້ ທັງສ່ວນໄມ້ກະແຫຼມໄປເດີ ສ່ວນໄມ້ແຫຼມນີ້ ເຮົາສຽບລົງດິນມັນຈະງ່າຍ. ອັນນີ້ກະແຫຼມ ແລ້ວກະເຮັດຂໍ້ນີ້ຈັກໜ່ອຍນີ້ ຂໍ້ນີ້ ຂໍ້ຜູກເຊືອກນີ້ ເຮັດເປັນປ່ອງເປັນຂໍ້ຈັກໜ່ອຍ ຂໍ້ນຳໄມ້ນີ້ນະ ໃຫ້ມັນຢູ່ເດ້ ໃຫ້ເຊືອກຢູ່ນີ້ ເຮັດເປັນປ່ອງເປັນຂໍ້ນີ້ ເຫັນບໍ່? ບໍ່ຍາກດອກ ຊິງນົກກະທາ ຫ້ມັນອ່ອນກັນທາງກາງ. ທາງນີ້ກໍໃຫຍ່ຈັກໜ່ອຍ. ໄມ້ທີ່ເຮັດບໍ່ ຈັກປ່ອງບໍ່ ໜຶ່ງປ່ອງ ສອງປ່ອງ ສາມປ່ອງ ກໍປະມານສາມປ່ອງເນາະ ຄວາມຍາວສ່ຳ. ແຕ່ຖ້າເປັນໄມ້ໄຜ່ ຫຼືວ່າໄມ້ໄຜ່ບາດ ແຮງຄັກເນາະ. ໄມ້ກໍເນື້ອມັນຊິໜາໆແດ່ໃດ໋ ເນື້ອມັນບາງຫຼາຍມັນກໍບໍ່ຄັກ. ເນື້ອມັນຊິໜາໆແດ່ ຄືເອົາໄມ້ເຮ້ຍໄມ້ຫຍັງເຮັດນີ້ບໍ່ຄັກເນາະ. ໄມ້ແບບໄມ້ຢູ່ດົງຢູ່ປ່າຫັ້ນນະ ເຮັດບໍ່ຄັກປານໃດ ມັນບາງ ມັນບໍ່ນຸ້ມ. ຄືບູຮານເພິ່ນເວົ້າຫັ້ນແຫຼະ ຕໍ່ນົກເຂົານີ້ເສຍຕາ ຕໍ່ນົກກະທານີ້ເສຍກົ້ນ ເພິ່ນວ່າ ແມ່ນຢູ່ບໍ່? ກໍຕໍ່ນົກເຂົາຊິເສຍຕາ ເສຍຕາຍ້ອນຫຍັງ? ຍ້ອນວ່າເຈົ້າແນມເບິ່ງເລີຍເດ້ນົກເຂົາ ແນມເບິ່ງນົກຕໍ່ຂອງເຈົ້າເລີຍ ກໍເຈົ້າຢ້ານແຫຼວ ຫຼືບໍ່ກາມັນມາຫຍຸ້ມເອົານົກຕໍ່ເຈົ້າ. ອັນໃດນົກເຂົາ ເຈົ້າແນມເລີຍໃດ໋ ເຝົ້າແນມເລີຍໃດ໋. ນັ້ນ ສະນັ້ນເພິ່ນຈັ່ງວ່າເສຍຕາເນາະ. ບັດຕໍ່ນົກກະທາ ບັດເສຍກົ້ນນີ້ ເສຍກົ້ນນີ້ກໍຍ້ອນວ່າ ຕໍ່ນົກກະທາມັນຂັນມາ ເຮົາກໍຕູດເຂົ້າ ຂັນມາໃກ້ໆ ເຮົາກໍຕູດເຂົ້າ. ອັນເຮົາຢາກເຫັນມັນຖືກແບບໃດ ມັນຖືກຫຼັງໃດນະ ຊິງເຮົາມັນຫຼາຍດ່າງ ເຮົາກໍຕູດເຂົ້າໃກ້ໆໄປເລື້ອຍໆ ມັນເຂົ້າມາບໍ່ໄດ້ກໍຕູດເຂົ້າໄປ ໄປຈອບເບິ່ງຫັ້ນນະ. ແບບນັ້ນໃດ໋ ຕູດໄປຕູດມາຫຼາຍເທື່ອຫຼາຍຈົນສົ້ງຂາດພຸ້ນແຫຼະ. ໃນນີ້ບ່າວອາທິດຊິຝາກໄປໃຫ້ເພິ່ນ ກະບ່າວອາທິດກະຊື້ມາໃນລາຄາດ່າງໜຶ່ງ 12,000 ກີບນີ້ ຫຼືວ່າເງິນບາດກະ 20 ບາດ. ຜູກເຊືອກຜູກຫຍັງໃຫ້ເບິດແລ້ວນີ້ ເຊືອກຂາວມີເບິດແຫຼະ ມີແຕ່ໄປແລ້ວ ໄປເຫຼົາໄມ້ແລ້ວມາຜູກໃສ່ລົດ ສຽບໃສ່ລົດ ຄືຈົບ. 10 ຫຼັງ ເຂົາຝາກໃຫ້ 10 ຫຼັງ 10 ຫຼັງກໍຊິຖືກຢູ່ 120,000 ເນາະ ເປັນເງິນກີບເຮົາ. ມ້ວນໆໃສ່ກັນເລີຍເດ້ ເພື່ອຄ່າຂົນສົ່ງມັນຈະລາຄາຖືກແດ່. ເບິ່ງແລ້ວມັນຄືນ້ອຍໆເດ້ ສີມັນຍັງຕິດຢູ່ນີ້ ຍັງໃໝ່ໆຢູ່ນີ້ ເຮັດຍ້ອມສີຍັງດຳເບິດມື້ນີ້ ຈັບນີ້ ເພາະວ່າຂອງໃໝ່ເນາະ ຍັງບໍ່ທັນອອກງານຈັກເທື່ອ. ອັນທີ່ຈິງ ບໍ່ຍ້ອມດຳປານໃດກໍໄດ້ ລະດູການນີ້ຫັ້ນ ລະດູໃບໄມ້ປົ່ງ ໃບໄມ້ເລີ່ມຂຽວແຫຼະ ເອົາສ່ຳສີມົວໆຈັກໜ້ອຍກໍໄດ້ເນາະ ບໍ່ເຖິງກັບວ່າດຳກໍໄດ້. ຊິເອົາໄປຝາກຢູ່ຂົນສົ່ງໃຫ້ເພິ່ນ ຈັກຂົນສົ່ງໃດ ຍັງບໍ່ໄດ້ຕິດຕໍ່ຄັກ ແຕ່ວ່າເພິ່ນວ່າຈັກໜ້ອຍຊິໂອນເງິນໃຫ້ ແລ້ວເຮົາກໍຊິແລ່ນໄປຝາກໃຫ້ເລີຍ ກໍບໍ່ໄກເນາະ ໃກ້ໆ. ບ່າວອາທິດກໍບໍ່ໄດ້ກິນກຳລີກຳໄລຫຍັງດອກ ເພາະວ່າໄປເອົາມາສ່ຳໃດກໍຝາກໃຫ້ເພິ່ນສ່ຳນັ້ນເນາະ ຫັ້ນນະ ກໍມັນນີ້ ເຮົາກໍບໍ່ໄດ້ກິນກຳລີກຳໄລຫຍັງດອກ ເຮັດເອງບໍ່ເປັນ. ວ່າຊິໄປຮຽນສານຢູ່ ຫວັງວ່າມັນຄືຊິບໍ່ຍາກ ແຕ່ວ່າສານເກງນົກກະທານີ້ ເຮົາຕ້ອງຮູ້ຈັກໂສກ ຮູ້ຈັກຕາມັນໄດ໋ ເຮົາແບບວ່າມັນຈັ່ງໝານວ່າຊັ້ນຊະ. ໂສກມັນນີ້ ຈັກໂສກມັນວ່າຈັ່ງໃດ ແລະ ຕາມັນນີ້ຕ້ອງເອົາຈັກຕາຄູນຈັກຕານະ ມັນຈັ່ງຖືກດີ ມັນຈັ່ງໝານຫັ້ນນະ ເຮົາຕ້ອງຮູ້ນຳ. ສານໄປຊື່ໆກໍໄດ້ຢູ່ດອກ ແຕ່ວ່າມັນບໍ່ຄັກແຫຼະເນາະ ຂອງທຳມາຫາກິນ ຢາກເຮັດກໍເຮັດໃຫ້ມັນໝານໂລດນະ ວ່າຊັ້ນຊະນະ. ຊິໄປຝາກອັນນີ້ໃຫ້ເພິ່ນ ແລ້ວກໍບັດມາກໍຊິລົງມາປູກມັນຄືເກົ່າ ພີ່ນ້ອງເອີຍ. ບໍ່ໄດ້ໄປທາງໃດ ບໍ່ໄດ້ຂຶ້ນໂຄກຂຶ້ນປ່າທາງໃດດອກ. ນົກກະທາກໍຍັງບໍ່ໄດ້ສູໄປຕໍ່ ດຽວນີ້ບໍ່ໄດ້ໄປຊ້ຳ. ນົກກະທາກໍຂັນຢູ່ແຖວໃກ້ໆນີ້ ບໍ່ໄດ້ໄປ. ເພາະວ່າເຊົ້າກໍຕື່ນສວຍ ເມື່ອຍ. ດຽວຟັງເບິ່ງມື້ອື່ນ ມື້ອື່ນນີ້ ຖ້າວ່າບໍ່ນັ້ນປານໃດກໍຊິມາຕໍ່ນົກກະທາ. ຂັນລອບເບິດແຖວສວນນີ້. ນົກກະທາມັນມີຫຼາຍໂຕ ບາງໂຕມັນກໍຂຶ້ນຢູ່ເທິງປາຍໄມ້ພຸ້ນ ເພາະວ່າມັນໃກ້ຄົນມັນກໍລັກແດ່ ບາງໂຕມັນກໍບໍ່ລັກ. ບາງເທື່ອຕໍ່ນົກນີ້ ໂຕທີ່ເຮົາຕໍ່ມັນບໍ່ເຂົ້າໃດ ກັບໂຕທີ່ເຮົາບໍ່ໄດ້ຕໍ່ມັນເຂົ້າກໍມີ ແບບນີ້ນະ. ແບບມັນຕ້ອງມີເຈົ້າຖິ່ນໃນປ່າໜຶ່ງ ໃນດອນໜຶ່ງ ມັນຕ້ອງມີເຈົ້າຖິ່ນໂຕໜຶ່ງທີ່ຂັນ ແລະ ອີກໂຕອື່ນໆທີ່ບໍ່ແມ່ນເຈົ້າຖິ່ນນະ ມັນຢູ່ແຖວໆນັ້ນແຫຼະ ມັນຫຼີ່ຢູ່ນະ. ມັນບໍ່ແມ່ນວ່າຄັນດ້າມໂຕແລ້ວຊິມີດ້າມໂຕໃດນົກກະທາ. ຖ້າມັນຄັນໂຕໜຶ່ງນີ້ ສະແດງວ່າໃນຫັ້ນມັນມີສີ່ຫ້າໂຕ ຫຼືບໍ່ສາມໂຕຢ່າງໜ້ອຍນະ ນົກກະທາ ຊິປະມານນັ້ນ ນົກກະທາທຸ່ງ. ເອົາ ເກັບເຄື່ອງແລ້ວໄປກ່ອນ ບາດນີ້ປາກເຄື່ອງກ່ອນ. ໂອ້.